ປາໂຕ ຄົວກອງ ຄົວກອງ ເປັນໃດ ໄດ້ບໍ່ມື້ນີ້? ຮະ? ໄດ້ບໍ່ມື້ນີ້? ທີສາມ. ຍິນດີນຳເດີ ທີ່ໄດ້ມານີ້ ບໍ່ເຄີຍມາຈັກເທື່ອ ຢູ່ທາງບ້ານຫີນລາດເກົ່າ. ສະບາຍດີ. ໂດຍ ຜູ້ສາວບ້ານໃດເດ້ນີ້? ຫີນລາດ. ຫີນລາດບໍ່? ມ່ວນບໍ່ມື້ນີ້? ມ່ວນ. ປະມານຈັກເປີເຊັນຄຳວ່າໂສດນີ້? 100 100 ບໍ່? ທາງທີມງານບັດນີ້ ສະບາຍດີ. ປາໂຕ ເອົາ ໂອ້ ໄດ້ຂອງແທ້ ໄປພຸ້ນນະ. ມາຜູ້ດຽວບໍ່? ຜ່ານໄຊ ໂດຍ ກິນເຂົ້າປຸ້ນນຳບ້ານເຂົາ. ບໍ່ກ້າດອກ. ເອົາເມືອນັ້ນ ກິນນຳໝູ່ຢູ່ບ້ານ. ໄມ່ຊິກ້າ. ໂອ້ຍ ຂ້ອຍໄດ້ຊວນກັນເບິດດອກ ໝູ່ອີ່ຫຼານ ຂ້ອຍໃຈດີອີ່ຫຼີ. ມາຜູ້ດຽວ ໃຈດີ. ແມ່ນມາຜູ້ດຽວ. ໄປຢູ່ໃນກໍຂີ່ລົດໃຫຍ່ນີ້ເມືອຈັກໜ້ອຍ ຕອນແລງມາຖ່າຍຮູບ. ຢາກໄປອັນນັ້ນ ໄດ້ໄປຖ່າຍຕາດສະໝໍພາດ. ຕາດຢູ່ໃສ? ທາງໃຫຍ່ເລີຍ. ຕາດສະໝໍພາດ. ເມືອບ້ານໜ້ອຍໜຶ່ງ. ໂອ້. ເຄີຍໄປແລ້ວ. ຈັກບ່ອນຊິຖ່າຍ. ເຊພະເຄີຍໄປຢູ່. ຍັງແຕ່ ກັນບໍ່ທັນໄດ້ໄປ. ຍັງແຕ່ເຊປອງລາຍບໍ່ທັນໄດ້ໄປ. ແຕ່ວ່າ ເອີຍ ກັບຄືນ ນັ່ງ ລົດກໍໄດ້ເອົາອອກແລ້ວຈາກອັນນັ້ນເຂົາ. ໄປຫຍັງເຂົາເບິດ. ໄປ ເດີ. ໂດຍ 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 ໂດຍ. ໂອ້ ອ້າຍນ້ອງເພິ່ນທາງສະເມືອງສະໜາມໄປ. ມາໄທ. ດຽວເອົາລົດເຂົ້າຊົ່ວຄາວ ໄປນຳທີມງານທາງເມືອງສະໜາມໄຊກ່ອນ ທີມງານບ້ານໃໝ່ເພິ່ນ ເພິ່ນຂັບລົດໃຫຍ່ມາເດ້. ສະໜາມໄຊໜີແລ້ວ ໜີໄດ້ໜີໄປ ໜີໄດ້ໜີໄປ ວ່າຈະໄດ້ເຕະກະລະເພັດ ຊະນະເລີດ ຂອບຊະນະເລີດບໍ່? ຂອບຊະນະເລີດບໍ່? ເອົາລະວ່າ ຕອນນີ້ຕີຕື່ນມາທັນຫຼືບໍ່ທັນ ເທບສະໜາມໄຊໜີໄດ້ຕະຫຼອດປອດໄພ ຫຼືບໍ່ພີ່ນ້ອງເອີຍ? ຖ້າຂ້ອຍແດ່ ເທບກະລະເພັດວ່າ ຖ້າຂ້ອຍແດ່ ເຈົ້າຊິໜີໄປໃສ? ເທບສະໜາມໄຊ ເຈົ້າຊິໜີໄປໃສ? ໜີອ້າຍໄປໃສ? ໜີນ້ອງໄປໃສ? ເທບສະໜາມໄຊ ເທບສະໜາມໄຊ ເອົາລະວ່າ ເອົາລະເວີຍ ຫົວເຮືອຍັງສະເໝີກັນ ເບື້ອງທ້າຍສະໝັນເກີຢູ່ ພີ່ນ້ອງເອີຍ. ແມ່ນ ກໍຖືວ່າເທບກະລະເພັດ ຄືວ່າເປັນແນວນີ້ ສະບັດເນາະ ເບຣກສະບັດຄັດເສຍເນາະ ເກຍຫຼຸດສະດຸດຫາຍເນາະ ໂອ້ ເກຍຫຼຸດສະຫຼັກ ເກຍສາມ ເອົາລະເວີຍ ເອົາລະເວີຍ ເຂົ້າເສັ້ນໄຊເນາະ ຖືວ່າຕົບມືຊົມເຊີຍເນາະ ທັງຄະນະທັງສອງເຫຼັ້ມເນາະ ພີ່ນ້ອງເນາະ ກໍຖືວ່າເປັນທາງເທບສະໜາມໄຊ ຄອງແຊ້ມໄປເນາະ ກໍຂໍມືຊົມເຊີຍ ຂໍສຽງຕົບມືໃຫ້ທັງເທບສະໜາມໄຊກັບເທບກຳລະເພັດນະເຈົ້າ. ເທບເຈີເທບເນາະ ກໍຖືວ່າເທບກຳລະເພັດກໍຄອງທີສອງໄປເນາະ. ໝົດແລ້ວບໍ່ເຮືອນີ້? ຍັງອີກບໍ່? ເອົາ ເອົາທີສອງຕິ? ໂອ້ ແມ່ນໝົດແລ້ວເນາະ ແຕ່ວ່າທີສາມແລ້ວແລ້ວ ແຕ່ທີໜຶ່ງທີສອງບໍ່ໄດ້ຕົກເປັນທີສອງເລີຍ. ບໍ່ ເບິ່ງ ບໍ່ໄດ້ແຂ່ງຕໍ່ບໍ່? ໂອ້ ໄຟກະດັບເນາະ ທີ່ລົງກະດັບ. ເອົາ ບັດນີ້ ຖືວ່າຄຶກຄື້ນຢູ່ພີ່ນ້ອງ ງານນີ້ ຄົນກໍມາຫຼາຍເດ້. ຄົນພາກເບື້ອງນັ້ນເຂົາໄປທາງໃດວະ? ເຂົາຂ້າມເຮືອ. ໂອ້ ທີມງານຄັນມັງນາວເດ້. ໂອ້ ກໍມີສັກ ແຕ່ວ່າເຂົາບໍ່ເຄີຍຢູ່ພັກທົ່ວໝູ່ນະ. ເອົ້າ ມັນເປັນທີມຂອງເຂົາ ກອງເຊຍມັນຕ້ອງຢູ່ ແມ່ນ ຕ່າງ ແມ່ນ ໂອ້ ທີມເຮືອກໍຢູ່ຕ່າງ ຮ່ວມມືບໍ່ໄດ້ ເພາະຮີດເຮືອເຂົາເຮັດແນວນັ້ນ. ໂອ້ ເອົ້າ ທີມງານບ້ານເພິ່ນກໍຕ້ອງໄດ້ຢູ່ຕ່າງນີ້ເນາະ. ໂອ້ ໄປສະໜາມໃດກໍເປັນແນວນັ້ນ. ໂອ້ ເຮືອເດັ່ນເຮືອດັງ ລຳສີກອງ. ໂອ້ ເຮືອໃໝ່ເດ້ ເຮືອໃໝ່ໆ. ຜູ້ບ່າວນີ້ມາແຕ່ບ້ານໃດ? ຫື? ບ້ານມ່ວງຫວາ? ໂອ້ ມາໄກເຕີບ ບ້ານມ່ວງຢູ່ພຸ້ນ. ນ້ອງຊາຍ ທີມງານເທື່ອບ້ານໃດນີ້? ໜຸ່ມໂຄກອງ. ຫື? ໜຸ່ມໂຄກອງ. ໂຄກອງ. ເປັນໃດ ໄດ້ບໍ່ມື້ນີ້? ຮະ? ໄດ້ບໍ່ມື້ນີ້? ທີສາມ. ຍິນດີນຳເດີ. ມື້ອື່ນບໍ່ໄປຕໍ່ຫາດໄຊສູງບໍ່? ຈັກ ຟັງເບິ່ງ. ສະບາຍດີ. ທີມງານເຮືອບ້ານໃດນີ້? ໂຄກອງ. ໂຄກອງຫວາ? ໂອ້ ແມ່ນເບິດບໍ່? ແມ່ນ. ເຫັນບໍ່ເຄີຍ? ເຫັນ ເຫັນ ເຫັນ. ໄດ້ອອກຢູທູບແລ້ວ ເພິ່ນເຫັນທົ່ວປະເທດແລ້ວບັດນີ້. ເອົາ ໄດ້ທີສາມ ຍິນດີນຳເດີ. ມື້ອື່ນຂຶ້ນໄປຫາດໄຊສູງ ຂໍໃຫ້ໄດ້ທີໜຶ່ງ. ໄດ້ດີ ເຂົາຕິດຕາມຫຼາຍໆລູກ. ໂອ້ໂທ້ ແຕ່ວ່າຄົນມາຫຼາຍເດ້ພີ່ນ້ອງ ກະຄຶກຄື້ນເດ້. ເຮົາກະຄັ້ງແລກທີ່ໄດ້ມານີ້ ບໍ່ເຄີຍມາຈັກເທື່ອ ຢູ່ທາງບ້ານຫີນລາດເຈົ້າ. ບໍ່ຄິດວ່າຊິມີງານແຂ່ງເຮືອຈັ່ງຊີ້ໃດ໋. ກະມີ ນີ້ ເພິ່ນຊວນມາ ປອດ ຂາກ້ອງບໍ່ເປັນຕາຢ້ານແທ້ ຂາກ້ອງຈະເປັນຕາຢ້ານແທ້. ເອົາ ບ້ານໃດໄດ້ທີໜຶ່ງ? ເທບສະໜາມໄຊບໍ່? ສະໜາມໄຊ ສະໜາມໄຊທີໜຶ່ງ ຫີນລາດ. ເອົາ ເທບນາຄານີ້ບໍ່ແມ່ນບໍ່? ອັນນີ້ຫີນລາດ. ຫີນລາດບໍ່? ເຮືອເຈົ້າພາບ. ໂອ້ ເປັນເຮືອປະເພນີ. ໃສເຮືອທີໜຶ່ງ ແມ່ນບໍ່? ແມ່ນ. ເຮືອທີໜຶ່ງ ພຸ້ນ. ຮະ? ເທບສະໜາມໄຊພຸ້ນ. ເຈົ້າພໍ່ມະເຫສັກ ເຮືອປະເພນີ. ໄດ້ບໍ່? ພຸ້ນ ເຮືອນະ ລຳນັ້ນພຸ້ນ. ໂອ້ໂທ້ ທີໜຶ່ງ. ເອົາ ຢູ່ນີ້ເຈົ້າພໍ່ມະເຫສັກຄຸ້ມອີກໄດ໋ບັດນີ້. ເຈົ້າພໍ່ມະເຫສັກບ້ານຄັນຍາ ເປັນເຮືອປະເພນີ ເນາະ ເຮືອເພິ່ນໄດ້. ຟາກເບື້ອງນີ້ ແຕ່ກ່ອນນີ້ມີເປັນໝູ່ບ້ານບໍ່ ຟາກເບື້ອງນີ້? ນ້ຳມັນເຊາະ. ເອົາ ວັດບ້ານອັນນັ້ນ ບ້ານທ່າແສງຈັນນີ້ຢູ່ໃສ? ວິດປ່າໄມ້ໃຫຍ່ໆ. ໂອ້ ກາຍປ່າເບື້ອງພຸ້ນ. ຄົນລະພາກ ຄົນລະພາກກັບ. ສະບາຍດີ. ຮະ? ຄົນລະພາກກັນນີ້ລະ. ຄົນລະພາກບໍ່? ປາດ ຜູ້ແສຜູ້ສາວ ມັນຄົນມາຫຼາຍຢູ່ພີ່ນ້ອງ. ບັນຍາກາດເປັນໃດ ເປັນໃດ? ມ່ວນບໍ່ມື້ນີ້? ມ່ວນເມື່ອຍ. ມ່ວນເມື່ອຍ ຊິກັບແລ້ວບໍ່? ເອົາ ພີ່ນ້ອງເອີຍ ກໍຖືວ່າຄຶກຄື້ນເດ້ງານມື້ນີ້ ເຮົາກໍມາເປັນຄັ້ງແລກ. ໂອ້ ດຽວຍັງອັນນີ້ ສະບາຍດີຜູ້ສາວນ້ອຍ. ເອົ້າ ຜູ້ສາວບ້ານໃດເດ້ນີ້? ເອົາ ຜູ້ສາວບ້ານໃດ? ບ້ານໃດ ບ້ານໃດສາວ? ໄຊສະອາດ. ໂອ້ ມາໄກເນາະ. ຂ້ອຍອັນນີ້ໄຊເສດຖາແຮງໜັກກວ່າໝູ່. ອັນນີ້ແຮງມາແຕ່ໄຊເສດຖາພຸ້ນ ແຮງໄກກວ່າເນາະ. ກໍບໍ່ແນ່ໃຈວ່າຄົນແຕ່ໄຊເສດຖາຊິມີມານີ້ຫຼາຍບໍ່ ກໍບໍ່ແນ່ໃຈຄືກັນ. ໃຊ່ລະ ຜູ້ນັ້ນເດ້ ນັກສຶກສາບໍ່? ໃຫ້ເຮົາເຄີຍຖ່າຍຄລິບນຳເພິ່ນ. ຈະເອ ເຮົາພໍ້ກັນແລ້ວບັດນີ້. ວ່າໄລຟ໌ສົດບໍ່ນີ້? ຖ່າຍຄລິບ. ເປັນໃດມື້ນີ້? ມ່ວນບໍ່? ມ່ວນ. ຈື່ລູກຢູ່ບໍ່? ຈື່ເນາະ. ໂອ້ ເອົ້າ ມື້ແລງຊິເມືອບ້ານບໍ່? ເມືອ. ໂອ້ ເມືອແລ້ວ ແລ້ວນີ້ກໍເມືອ. ມານີ້ໃຜແພ້ໃຜຊະນະນີ້? ຫາກວ່າເຮືອ 12 ລຳແລກ ວ່າເຮືອເພິ່ນແມ່ນແລ້ວ ທີ່ສະໜາມໄຊ ວ່າ ມ່ວນໆເນາະ. ມາພໍ້ແມ່ລາວ ເຄີຍຖ່າຍຄລິບນຳລາວຢູ່ແຕ່ກ່ອນ. ແຊມ ແຊມ ໂຊຝີມືເພິ່ນ ມີແຕ່ເລາະກ່ອນ. ສະບາຍດີ. ໂດຍ ຜູ້ສາວບ້ານໃດເດ້ນີ້? ຫີນລາດບໍ່? ມ່ວນບໍ່ມື້ນີ້? ເດ້ ໄດ້ເຂົ້າກ້ອງເຖິງນ້ອງນ້ອຍເນາະ. ເປັນໃດລະ ມ່ວນບໍ່ມື້ນີ້? ມ່ວນ ມ່ວນນະ ເປັນໄຂ້ເນາະ. ມື້ແລງເຂົ້າວົງບໍ່? ເຂົ້າ. ເອົາ ມາມື້ນີ້ ທີມງານເຮືອບ້ານໃດຊະນະ? ບ້ານສະໝໍໄຊ. ທບສະໜາມໄຊ. ເທບສະໜາມໄຊ. ໂອ້ ເອົາອີ່ຫຼ້າມ່ວນໆ ເດີ ເອົາ ຜູ້ສາວບ້ານຫີນລາດພີ່ນ້ອງເອີຍ. ເອົາ ດຽວເລາະເບິ່ງບັນຍາກາດຕໍ່ ຄຶກຄື້ນຢູ່ພີ່ນ້ອງເອີຍມື້ນີ້. ສະບາຍດີພໍ່ໃຫຍ່ ເປັນໃດມື້ນີ້ມ່ວນບໍ່? ມ່ວນ ມ່ວນ ມ່ວນ. ທີມງານບ້ານໃດຊະນະມື້ນີ້? ຂັນໝາກນາວ. ຂັນໝາກນາວບໍ່? ໂອ້ ເກັ່ງເນາະ. ເຈົ້າພໍ່ມະເຫສັກແມ່ນບໍ່? ເຈົ້າ. ໂອ້ ໂດຍ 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 ຂອບໃຈ ຂອບໃຈພໍ່ໃຫຍ່. ໂທ້ ໂດຍ ແພ້ຊະນະດ້ວຍຄວາມຍຸຕິທຳ. ໂດຍ. ຜູ້ໃຫຍ່ໄປສົ່ງເຈົ້າເມືອງເຈົ້າແຂວງມານຳ ຜູ້ໃຫຍ່ບອກ ຜູ້ໃຫຍ່ຫວາດ ແພ້ຊະນະຢູ່ທີ່ການແຂ່ງຂັນ. ໂດຍ. ເອົາ ໂດຍ. ພູມໃຈ ພູມໃຈ. ເອົາ ແລ້ວກໍເນາະ ມະຫາຊົນທີ່ວ່າມາຮ່ວມງານຫຼາຍຄົນ. ໂດຍ. ເອົາ ນ້ອງໆ ຢາກຮູ້ວ່າທີມງານເຮືອບ້ານໃດຊະນະມື້ນີ້? ເອົາ ຍັງບໍ່ຈື່ ບໍ່ຈື່. ໂອ້ ບໍ່ຈື່ເຮືອ ແຕ່ວ່າຈື່ເຮືອ ແຕ່ວ່າບໍ່ຈື່ບ້ານ. ໂອ້ ອັນນີ້ຂໍໂທດເດີ. ໂດຍ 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 ໂດຍ. ແຕ່ວ່າພູມໃຈໃນການແຂ່ງຂັນເນາະ ພູມໃຈໃນການແຂ່ງຂັນແບບວ່າ ໃຊ້ເຮືອແຮງດ້ວຍສີພາຍທຸກໆຄົນນະ. ໂດຍ. ແຕ່ວ່າ ໂດຍ ໂດຍ. ທຸກຢ່າງມັນບໍ່ເໜືອເຮືອແຮງ ແລ້ວກໍ ໂດຍ ພູມໃຈທຸກຄົນ ສີພາຍທຸກຄົນເນາະ. ໂດຍ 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 ອ້າຍ ໂດຍ ໂດຍ. ໂອ້ ໂອເຄ ພູມໃຈ ພູມໃຈ ພູມໃຈ. ປັບ ໂອ້ ໝາກສິບບໍ່? ແພ້ຫຼືຊະນະ ມັນເປັນເກມກິລາ. ປັບ ໃຫ້ອ້າຍຖາມແດ່ ໂສດບໍ່ຕອນນີ້? ຍັງໂສດຢູ່ບໍ່ຕອນນີ້? ເວົ້າແທ້ບໍ່? ດຽວ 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 ທາງນີ້ມັນບໍ່ແຈ້ງ ມັນບໍ່ແຈ້ງ ບໍ່ແຈ້ງ. ທາງນີ້ ປະມານຈັກເປີເຊັນຄຳວ່າໂສດນີ້? 100 ບໍ່? ອ້າວ ບໍ່ມີຄົນມາຈອກມາຈີບນີ້ຫວາ? ມີຢູ່ບໍ່? ບໍ່ມີ. ແມ່ນບໍ່? ບໍ່ແມ່ນບໍ່ຢາກອັນນັ້ນບໍ່? ບໍ່ແມ່ນເຂົາມາຈີບແລ້ວ ຕົວເອງບໍ່ມັກບໍ່ຈັກ? ບໍ່ມີຄົນມັກ. ບໍ່ມີຄົນມັກ. ສົມມຸດວ່າມີຜູ້ບ່າວນີ້ຊິເຫັນໃນຄລິບນີ້ແຫຼະ ເຂົາຢາກໄດ້ເຟສ ຢາກໄດ້ຫຍັງ ຢາກໄດ້ເບີຫຍັງ ຫຼືວ່າຊ່ອງທາງການຕິດຕໍ່ນີ້ ຊິໃຫ້ຢູ່ບໍ່? ໃຫ້ເນາະ. ແຕ່ວ່ານ້ອງຊິມັກຫຼືບໍ່ມັກກໍຂຶ້ນກັບແຕ່ສອງຄົນເວົ້າກັນຫັ້ນແຫຼະ. ຜູ້ນີ້ເດໂສດບໍ່? ແມ່ນບໍ່? ເອົາ ເດີນທາງມື້ນີ້ຊິລົງໄປຕະມໍຢອດບໍ່ ຫຼືວ່າຊິເມືອເລີຍບ້ານເລີຍ? ເມືອບ້ານ. ເມືອບ້ານເລີຍ. ອ້າຍກໍຄືກັນ. ເອົາ ມື້ນີ້ຖືວ່າມ່ວນເນາະ. ມ່ວນ. ແຕ່ວ່າກ່ອນມານີ້ກໍມີນັດແມ່ນບໍ່? ບໍ່ມີ. ເອີຍ ບໍ່ເຂົ້າລຳວົງບໍ່ມື້ແລງ? ບໍ່. ໂດຍ ໂດຍ. ເອົ້າ ຄືກັນແຫຼະເຮົາ. ຂອບໃຈເດີ ອີ່ຫຼ້າ. ຊື່ຈັ່ງໃດລະ? ອ້າຍລືມ. ປຽວ. ປຽວ ນ້ອງປຽວ. ນ້ອງປຽວ. ເອົ້າ ພີ່ນ້ອງເອີຍ ສົນໃຈ FC ບໍ່ວ່າຈະທາງລາວທາງໄທ ກະຕິດຕໍ່ຫາເພິ່ນໄດ້. ດຽວເພິ່ນຊິໃຫ້ເຟສຢູ່ດອກ ຫຼືວ່າຊິແຊັດຖາມບົວເງິນໄດ້ ກໍບົວເງິນກໍຊິຕິດຕໍ່ຫານ້ອງເພິ່ນຕື່ມ. ອັນນີ້ຜູ້ນີ້ນ້ອງຊື່ແນວໃດ? ຈັນ. ຫື? ຊື່ຈັນ. ຈັນ ນ້ອງຈັນ ອາຍຸຈັກປີ? 15. 15. ໂອ້ ຍັງຮຽນ? ອອກແລ້ວ. ໂອ້ ສະຖານະເປັນແນວໃດຕອນນີ້? ສະຖານະແບບໃດ? ເອົ້າ ສະຖານະແບບໃດ? ເອົາ ບອກໝູ່ແດ່ ສະຖານະແນວໃດ? ເນາະ ໂສດໂຫ. ມີແຟນແລ້ວ. ມີແຟນແລ້ວ. ໂອ້ ໂອ້ຍ ໄດ້ຟັງຄຳນີ້ເກືອບກະເດັນອອກເລີຍບາດນີ້. ເອົາ ຂອບໃຈເດີ. ເອົາ ດຽວພີ່ນ້ອງ ມື້ນີ້ເຮົາຊິໄປທາງໃດຕໍ່? ໄປຈວດບ້ານຫີນລາດເນາະ. ເຂົ້າບ້ານຫີນລາດໃໝ່ ຕະມໍຢອດ. ອັນນີ້ບ້ານເກົ່າ ຄັນຢູ່ນີ້ບ້ານເກົ່າ. ອັນເດ້ເຮືອນໂຕເພພັງ ນ້ຳເຊາະນ້ຳເຈື່ອນ ມີຫຼັງໜຶ່ງມັນເຫຼືອ. ຍັງມີຫຼັງໜຶ່ງບໍ່ເຫຼືອ? ນີ້ໆໆ ດຽວເຂົາປຸກຂຶ້ນມາໃໝ່. ໂອ້ ອັນນີ້ເຂົາເຮັດມາໃໝ່. ເອົ້າ ບໍ່ ອັນນັ້ນນີ້ ເຮົາໄປບ້ານຕະມໍຢອດ ບໍ່ຢ້ານສົງຂາດບໍ່? ຂ້ອຍຄືຢ້ານສົງຂາດມື້ນີ້. ລອງເບິ່ງ ລຸ້ນເບິ່ງນຳກັນເດີ ຄັ້ງແລກຄືກັນເລີຍນີ້. ຂ້ອຍລະຢ້ານສົງຂາດ. ຢ້ານສົງຂາດເນາະ. ຊິໄດ້ກັບບ້ານເລີຍໄດ໋ນີ້ຂ້ອຍ. ໄປຢາມກັນຕິ ຈັກບ້ານ. ໄປຢາມ. ໂອ້ ມັນ ໄປຄັ້ງແລກນຳກັນນີ້ນະ. ຕະມໍຢອດ. ໃຜຊິກ້າໄປ ຢ້ານສົງຂາດອີກ. ອັນນີ້ມັນກະຄ່ຳເຕີບແຫຼະ ຊິກັບບ້ານເລີຍ. ມີແຕ່ຊິໃຫ້ອ້າຍນ້ອງທາງນີ້ແຫຼະໄປຕູດ ໄປອັນນ່າ ຢາກໃຫ້ອ້າຍນ້ອງສອງຄົນ ຢາກໃຫ້ອ້າຍໆສອງຄົນເນີ້ຍ ກິນເຜືອ. ຕູດເຜື່ອນ້ອງນຳແດ່. ເຜື່ອກໍອີ່ມຜູ້ດຽວ. ເຜື່ອກໍເຜື່ອໄດ້ ແຕ່ເຜື່ອໄດ້ ສະໜາມໄຊພ້ອມຕ້ອນຮັບໄດ້ລະ. ໄດ້ຍິນບໍ່ເພງສາວຫີນລາດ ຮ້ອງເພງສົ່ງມາ. ໄກ່ສີວັງເວີນໂຄງເດີ ຮ້ອງເດີ. ໂອ້ ອັນນີ້ແມ່ນຈັ່ງໃດວະ? ເຮັດຊ່ອງຢູທູບເບີ 2 ເນາະ ມືໃໝ່ກຳລັງຊິເຮັດ. ແນະນຳຊ່ອງແນວໃດພວກນີ້? ໜຸ່ມພັນຕາງອນເດີ. ໜຸ່ມພັນຕາງອນແປວ່າຊື່ຂອງວົງດົນຕີ ໜຸ່ມພັນຕາງອນ. ໂອ້ ຊິໄດ້ຂາຍມັນຕົ້ນພັນຕາງອນ ຊື່ວົງດົນຕີ ກໍເລີຍໄດ້ໃສ່ຊື່. ໂອ້ ເປັນເລື່ອງຈິງສ່ຽວ. ມັນຕົ້ນແມ່ນມັນຕົ້ນພັນຕາງອນ. ແມ່ນ. ໄດ້ຊື່ຈາກການຂາຍມັນອີກ ວົງດົນຕີເພິ່ນ. ຊີວິດຈິງເລີຍນະນີ້. ຊີວິດຈິງ. ອັນນີ້ເດ້ ຊື່ຊ່ອງ. ໂດຍ ເນາະ ຊື່ຊ່ອງ ຊື່ສົມລິດ ວົງລະສາເນາະ. ໂດຍ ຝາກຕິດຕາມເບິ່ງນຳກັນເນາະ. ໂດຍ ກະຕິດຕາມເບິ່ງນຳກັນພີ່ນ້ອງເນາະ. ໂດຍ ກະນີ້ກະເປັນອີກສອງທ່ານພີ່ນ້ອງ ທາງເມືອງສະໜາມໄຊພີ່ນ້ອງເອີຍ. ມື້ນີ້ເພິ່ນຊວນເຮົາໄປຕູດທາງບ້ານຕຳມໍຢອດ ແຕ່ວ່າເສຍດາຍໂອກາດ ເຮົາຊິກັບບ້ານກ່ອນ ເພາະວ່າໄລຍະທາງຈາກບ້ານເຮົາມານີ້ກະ ໂອ້ ຍັງອີກເກືອບ 55 ເກືອບ 60 ກິໂລເດ້. ແມ່ນ ບໍ່ຊິຮອດບ້ານ ພໍດີຄ່ຳມືດ. ຊິໃຫ້ສອງອ້າຍເພິ່ນເອົາເຜື່ອເຮົາ ເນາະ ໄດ້ແຕ່ວ່າ ຄັນບໍ່ໄປກໍມັນຈັກວ່າຄືກັນແຫຼະ. ໂອ້ຍ ມື້ນີ້ຖືວ່າດີຫຼາຍແຫຼະ ຕ້ອນຮັບດີຫຼາຍ. ມີໂອກາດເທື່ອໜ້າ ຖ້າວ່າໄດ້ໄປບ່ອນໃດບ່ອນໜຶ່ງ ເຮົາຈະໄປນຳກັນ. ໂດຍ ຊິກັບບ້ານກ່ອນ. ມີຫຍັງກະປະສານກັນເນາະ. ໄປທາງໃດກະປະສານກັນ. ມື້ນີ້ແມ່ນນ້ອງຊິກັບບ້ານກ່ອນ. ໂດຍ ໂອເຄເນາະ. ໂອເຄ ໂອເຄ ເດີນທາງປອດໄພ. ຂໍໃຫ້ມ່ວນໆ ມື້ນີ້ ມີແຕ່ນ້ຳໃຈເດີ ນ້ຳໃຈ. ໂອ້ຍ ສ່ຳນີ້ກໍດີຫຼາຍແຫຼະ. ເອົາ ມີຫຍັງກະບໍ່ເຂົ້າໃຈ ຫຼືວ່າການເຮັດຫຍັງແບບ ຫຼືວ່າກ່ຽວກັບທາງໂຊຊຽວ ຢູທູບ ກະແຊັດທັກຖາມໄດ້. ໂອເຄ ເອົາ ມື້ນີ້ບາຍບາຍ FC ນຳແດ່ ຈົບຄລິບແລ້ວແດ່. ເອົາ ປິດຄລິບພີ່ນ້ອງ ປິດສ່ຳນີ້. ຂອບຄຸນຂອບໃຈຫຼາຍໆ. ຊິກັບບ້ານກ່ອນ ພໍ້ກັນຢູ່ເຮືອນ.